ະບາຍດີ ແລະ ສະຫວັດດີເນາະ ທຸກໆຄົນ ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ກະມາພົບກັບຊ່ອງຢູທູບຂອງສາວເບລີອີກຄືເກົ່າແຫຼະເນາະທຸກຄົນ. ຫຼັງຈາກທີ່ເຮົາກະງຽບຫາຍໄປແຕ່ດົນເຕີບແລ້ວເນາະທຸກຄົນ. ສາວເບລີກະບໍ່ໄດ້ຖ່າຍຄລິບລົງ ກະປະມານໄດ້ 1 ເດືອນເຕັມໆເນາະທຸກຄົນ ທີ່ສາວເບລີບໍ່ໄດ້ອັດຄລິບໃຫ້ FC ທຸກໆຄົນເບິ່ງເນາະ ວ່າເປັນຫຍັງສາວເບລີຄືງຽບຄືຫາຍໄປເນາະທຸກໆຄົນ. ບາງຄົນກະມີ FC ທັກແຊັດມາຫາສາວເບລີເນາະວ່າ ເປັນຫຍັງຄືບໍ່ຖ່າຍຄລິບລົງດົນແລ້ວເນາະທຸກຄົນ. ສະພາບເປັນໃດທຸກຄົນ? ຈ່ອຍລົງບໍ່ທຸກຄົນ ຫຼືວ່າອ້ວນຂຶ້ນ? ເຮົາກໍບໍ່ໄດ້ອັດຄລິບລົງກະແຕ່ດົນແລ້ວເນາະ. ໂອ້ ນີ້ກະຢູ່ໄຮ່ຢູ່ນາຄືເກົ່າທຸກຄົນເອີຍ. ນີ້ກະເປັນລະດູໃບໄມ້ປົ່ງແລ້ວເນາະທຸກຄົນ, ໃບໄມ້ຫຼົ່ນແລ້ວກະໃບໄມ້ປົ່ງແລ້ວເນາະ. ອັນນີ້ນະ ເຫັນບໍ່? ໃບໄມ້ອ່ອນໆ. ອັນນີ້ຢູ່ກົກຄໍ້ເນາະທຸກຄົນ, ຢູ່ກົກຄໍ້. ສາວເບລີກະຊິພາທຸກໆຄົນໄປສຳຫຼວດເບິ່ງໄຮ່ນາຂອງສາວເບລີຄືເກົ່າເນາະທຸກຄົນ. ມື້ນີ້ບໍ່ຮູ້ວ່າຊິຖ່າຍຄລິບຫຍັງ ກໍເລີຍຊິມາຣີວິວສະພາບອາກາດຕາມທົ່ງນາໃຫ້ FC ທຸກໆຄົນໄດ້ເບິ່ງເນາະ. ຫຼັງຈາກທີ່ສາວເບລີບໍ່ໄດ້ອັດຄລິບລົງຊ່ອງຢູທູບດົນ ດົນແຮງ ດົນແສນດົນ, ບໍ່ແມ່ນພາກັນລືມເບິດແລ້ວບໍ່ທຸກຄົນ? ພາກັນລືມສາວເບລີເບິດແລ້ວບໍ່ຈັກ. ໂອ້ ທາງຫຼັງກະເປັນໜອງປາສາວເບລີເນາະ. ເດີທຸກຄົນ ນ້ຳກະແຫ້ງ. ອັນນີ້ກະໃບໄມ້ເນາະທຸກຄົນ, ອັນນີ້ກະໃບຄໍ້ເນາະ, ກົກຄໍ້. ໂອ້ ບັນຍາກາດໂຄດດີແຮງເນາະທຸກຄົນ. ຕອນນີ້ກະເປັນເວລາປະມານ 3 ໂມງແລງເນາະທຸກຄົນ. ສາວເບລີກະຊິມາອັດຄລິບໃຫ້ທຸກຄົນໄດ້ເບິ່ງເນາະ. ນີ້ບັນຍາກາດຕອນແລງໆເນາະ. ມື້ໜ້າສາວເບລີຊິມາເຮັດຄລິບກິນຕຳເນາະທຸກຄົນ. ໃບໄມ້ອ່ອນໆ. ບັນຍາກາດ ບໍ່ມີແມງແຄງເນາະທຸກຄົນ. ປົກກະຕິແມງແຄງມັນຊິຈັບເນາະນີ້ ເພາະວ່າໃບໄມ້ປົ່ງແລ້ວ ແມງແຄງມັນຊິຈັບຕາມໃບຄໍ້ເນາະ ແຕ່ມັນບໍ່ມີ. ໄປ ຊິພາໄປເບິ່ງອີກຈຸດໜຶ່ງ. ຜູ້ ທຸກຄົນ ໝາກມ່ວງກະສໍເປັນແລ້ວເນາະ. ນີ້ ອັນນີ້ກະສວນຂອງສາວເບລີເນາະ. ໝາກມ່ວງກະສໍນ້ອຍ.